ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງ. ແມ່ຕາກໍມາຍ່າງຫຼິ້ນຄືເກົ່າພີ່ນ້ອງ ອອກກຳລັງກາຍຄືເກົ່າ ຍ່າງຫຼິ້ນອອກກຳລັງກາຍແຫຼະ ຕາມທົ່ງໄຮ່ທົ່ງນາເນາະພີ່ນ້ອງເນາະ ເຫັນບໍ່? ກໍບໍ່ມີຫຍັງດອກພີ່ນ້ອງ ເຫັນບໍ່? ອາກາດດີດີພີ່ນ້ອງ ມື້ນີ້ບັນຍາກາດງາມຂະໜາດເລີຍພີ່ນ້ອງ ທ້ອງຟ້າກໍງາມງາມ ທຳມະຊາດທົ່ງໄຮ່ທົ່ງນາ ທີ່ປະເທດຝຣັ່ງເສດເດີພີ່ນ້ອງເດີ. ຍ່າງຫຼິ້ນນຳກັນເນາະພີ່ນ້ອງເນາະ. ນີ້ແຫຼະ ຄລິບແມ່ຕາກໍຊິປະມານນີ້ແຫຼະພີ່ນ້ອງເອີຍ ກໍມີແຕ່ຍ່າງຫຼິ້ນຕາມທຳມະຊາດແບບຊີ້ແຫຼະພີ່ນ້ອງ. ຍ່າງໄປນຳກັນ ອອກກຳລັງກາຍໄປນຳກັນພີ່ນ້ອງເອີຍ ຍ່າງຜູ້ດຽວຄືເກົ່າຫັ້ນແຫຼະພີ່ນ້ອງ. ຕາມທົ່ງໄຮ່ທົ່ງນາ ອັນນີ້ແຕ່ກີ້ນີ້ເປັນອັນນະ ທົ່ງດອກທານຕະວັນພີ່ນ້ອງ ແຕ່ວ່າເຂົາເຈົ້າມາເກັບກ່ຽວແລ້ວລຽບຮ້ອຍ ບັດນີ້ເຫັນບໍ່ພີ່ນ້ອງ ເຂົາເຈົ້າກໍຫວ່ານພືດໃໝ່ຂອງເຂົາເຈົ້າຫັ້ນແຫຼະ. ສວນໝາກແຊງເຂົາເຈົ້າກໍເກັບກ່ຽວ ຜົນລະໝາກລາກໄມ້ເຂົາເຈົ້າເກັບເບິດແລ້ວພີ່ນ້ອງເອີຍ ເຂົາເຈົ້າເກັບກ່ຽວເກັບແລ້ວເບິດແລ້ວພີ່ນ້ອງ ຜົນລະໄມ້ເຂົາເຈົ້າກໍໄດ້ ໝາກອັນນະ ແຊງເຂົາເຈົ້ານະ ເຂົາເຈົ້າເກັບແລ້ວລຽບຮ້ອຍ. ໂອ້ ແມ່ຕາຊິໃຫ້ເບິ່ງທ້ອງຟ້າ ບັນຍາກາດທຳມະຊາດພີ່ນ້ອງ ເຫັນບໍ່ພີ່ນ້ອງ ໝາກແຊງ ສວນໝາກແຊງເຂົາເຈົ້າ ຄັນທົ່ງທານຕະວັນ ອັນນີ້ກໍແມ່ນທົ່ງທານຕະວັນແຕ່ກີ້ເນາະ ເຈົ້າກໍເກັບກ່ຽວແລ້ວລຽບຮ້ອຍພີ່ນ້ອງ ບັດນີ້ຍັງເຫຼືອແຕ່ສວນໝາກແຊງ ເຂົາເຈົ້າກໍເກັບໝາກມັນແລ້ວລຽບຮ້ອຍລະ ເກັບກໍສະບາຍ ຄືແມ່ຕາວ່າຫັ້ນແຫຼະ ເອົາລົດມາເກັບງ່າຍເນາະພີ່ນ້ອງ ເຂົາເຈົ້າເກັບສະບາຍ ເຫັນບໍ່ ຍັງເຫຼືອແຕ່ຕົ້ນ ພີ່ນ້ອງເອີຍ ເຫັນບໍ່ ບັນຍາກາດທ້ອງຟ້າງາມພີ່ນ້ອງ. ໂອ້ຍ ແມ່ຕາກໍຮ້ອນແລ້ວເດ້ພີ່ນ້ອງເອີຍ ເຫື່ອແຕກເຫື່ອແຕນແລ້ວບັດນີ້ພີ່ນ້ອງจ๋າ. ແລ້ວແຕ່ກີ້ອັນນີ້ກໍແມ່ນອັນຂ້າງເບິ່ງນີ້ກໍແມ່ນທົ່ງທານຕະວັນເນາະພີ່ນ້ອງ ວ່າເຂົາເຈົ້າກໍມາເກັບກ່ຽວແລ້ວລຽບຮ້ອຍ ກໍຫວ່ານພືດຫວ່ານຜົນຫວ່ານຫຍ້າເຂົາເຈົ້າລະນະພີ່ນ້ອງ. ຄລິບນີ້ກໍຕໍ່ຄລິບທີສອງເດີພີ່ນ້ອງ ຕໍ່ຄລິບທີ່ແລ້ວນີ້ແຫຼະ. ໂອ້ຍ ເຂົາເຈົ້າຫວ່ານຫຍ້ານະ ຈັກແມ່ນຫຍ້າອີ່ຫຍັງເນາະ ຫວ່ານພືດເຂົາເຈົ້າ ຈັກແມ່ນອີ່ຫຍັງພີ່ນ້ອງ ງາມ ເຫັນບໍ່ ກຳລັງຂຶ້ນຂຽວງາມພີ່ນ້ອງ. ອາກາດດີຄັກມື້ນີ້ພີ່ນ້ອງເອີຍ ເຫັນບໍ່ ຍັງເຫຼືອແຕ່ກົກມັນພີ່ນ້ອງ ລ່ອນແກກແຊກ. ເຂົາເຈົ້າກ່ຽວ ເຂົາເຈົ້າເອົາລົດເກັບເອົາເດີພີ່ນ້ອງ ເຂົາເຈົ້າຈະເຂົ້າສອງທາງ ສອງແຖວແບບຊີ້ນະພີ່ນ້ອງ ເອົາລົດຮູດໄປເລີຍພີ່ນ້ອງເອີຍ ເຂົາເຈົ້າຈະເອົາລົດເຂົ້າໄປເທື່ອລະສອງແຖວເນາະ ຮູດໄປພ້ອມກັນນະ ເຂົາເຈົ້າຈະເກັບກ່ຽວແບບເກັບພ້ອມກັນເທື່ອລະສອງແຖວ ສອງແຖວບໍ່ ເອົາໄປນະ. ຄັກໄດ໋ ເຂົາເຈົ້າເຮັດພີ່ນ້ອງ ລົດເຂົາເຈົ້າເກັບນະ ກ້າງກໍໄປພໍກ້າງ ກິ່ງມັນນະພີ່ນ້ອງ ງວງບໍ່ ຮວງເນາະ ງາກິ່ງມັນຫຍັງລະ ໄປພໍນັ້ນ ໝາກກໍໄປພໍໝາກນະ ແຍກກັນອອກເລີຍ ເຂົາເຈົ້າເຮັດຄັກເນາະພີ່ນ້ອງ. ແມ່ຕາກໍບໍ່ມາ ບໍ່ກ້າຖ່າຍດອກ ຕອນເພິ່ນເຮັດກໍໄດ້ ແມ່ຕາບໍ່ກ້າຖາມ ບໍ່ກ້າເວົ້ານະ ບໍ່ກ້າຖ່າຍ. ເພິ່ນເດ້ ເຂົາເຈົ້າກໍກຳລັງເຮັດວຽກເຂົາເຈົ້າຢູ່ພຸ້ນ ເຫັນບໍ່ ລົດເຂົາເຈົ້າຢູ່ພຸ້ນ. ແມ່ຕາຢາກເກັບອັນນະ ດອກອັນນີ້ນະ ກົກຜັກອັນຄະນ້ານະພີ່ນ້ອງ ເຫັນບໍ່ ນີ້ສວນຫຍ້າເຂົາເຈົ້ານີ້ ເຫັນບໍ່ ປາດໂຕ ເຕັມເລີຍພີ່ນ້ອງເອີຍ ດອກຜັກຄະນ້າ ຕົ້ນຜັກຄະນ້ານະ ຜັກກວາງຕຸ້ງເນາະ ຄັນຊິເວົ້າບໍ່ແມ່ນຜັກຄະນ້າດອກພີ່ນ້ອງ ຈັກຊິວ່າຈັ່ງໃດ ແລ້ວແຕ່ຜູ້ຊິເອີ້ນ ແມ່ຕາເອີ້ນຜັກຄະນ້າ. ເຫັນບໍ່ພີ່ນ້ອງ ເຕັມເລີຍ ນີ້ເຂົາເຈົ້າເຮັດຫຍັງເນາະ ຫວ່ານພືດອີ່ຫຍັງເນາະຫັ້ນ. ແມ່ຕາກໍວ່າຊິຍ່າງໄປພຸ້ນໄດ໋ ເຫັນບໍ່ພີ່ນ້ອງ ອາກາດດີດີ ເຂົາເຈົ້າປູກຝັງອີ່ຫຍັງເພິ່ນອີກບໍ່ນະ ເຂົາເຈົ້າປູກຜັກເຂົາເຈົ້າອີກແລ້ວຫັ້ນນະພີ່ນ້ອງ. ຜັກເນາະ ແຖວນີ້ແມ່ຕາກໍເຄີຍມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງແຫຼະ ແຖວນີ້ກໍໄດ້ພີ່ນ້ອງເນາະ. ບ່ອນນີ້ແຫຼະແມ່ຕາເວົ້າວ່າທີ່ແມ່ຕາມາແລ້ວຂົນຄີງລຸກຕະຫຼອດນະພີ່ນ້ອງ. ບໍ່ຮູ້ວ່າແມ່ນໝາກອີ່ຫຍັງເນາະ ອັນນີ້ເບິ່ງດູແມ່ນໝາກອີ່ຫຍັງ ໝາກແອັບເປິ້ນຄືກັນບໍ່ພີ່ນ້ອງ ຄືໜ່ວຍໃຫຍ່ແທ້ ໝາກແອັບເປິ້ນອີ່ຫຍັງວະນີ້. ປາດໂຕ ພີ່ນ້ອງ ຄືໜ່ວຍໃຫຍ່ແທ້ ໝາກອີ່ຫຍັງນີ້ນະ ຄັນວ່າໝາກກົ່ວກໍບໍ່ແມ່ນ. ປາດໂຕ ພີ່ນ້ອງ ໜ່ວຍໃຫຍ່ອີ່ຫຼີເນາະ ເບິ່ງແມ ໃຫຍ່ຄັກພີ່ນ້ອງແມ ໝາກອີ່ຫຍັງນີ້ນະ. ເຫັນບໍ່ພີ່ນ້ອງ ໜ່ວຍໃຫຍ່ໆ ໃຫຍ່ເນາະ ມັນໝາກອີ່ຫຍັງເພິ່ນນີ້ ແມ່ຕາກໍບໍ່ຮູ້ ບໍ່ເຄີຍກິນເດ້ພີ່ນ້ອງ ໝາກອັນນີ້ໝາກອີ່ຫຍັງ ແມ່ຕາກໍບໍ່ເຄີຍກິນ. ໝາກອີ່ຫຍັງເນາະ ເຂົາເຈົ້າປູກອີ່ຫຍັງວະ. ຈັກເຂົາເຈົ້າປູກອີ່ຫຍັງບຸ. ເຫັນບໍ່ພີ່ນ້ອງ ລົດ ຊິເຫັນບໍ່ພີ່ນ້ອງ? ເຫັນອາເມຕາຢູ່ບໍ່? ຈັກເຂົາເຈົ້າປູກອີ່ຫຍັງເນາະ. ນີ້ກໍງາມຄັກພີ່ນ້ອງເອີຍ. ນີ້ເຈົ້າຂອງເຂົາເຈົ້າລົງຈາກລົດ ຈັກເພິ່ນເຮັດຫຍັງ. ແມ່ຕາວ່າຊິຍ່າງໄປພຸ້ນເດີ້ ຄັນເຂົາເຈົ້າເຮັດວຽກຢູ່ຫັ້ນແລ້ວ ແມ່ຕາກໍບໍ່ກ້າຍ່າງລົງໄປ. ແມ່ຕາກໍມາຍ່າງເລາະຫຼິ້ນຢູ່ແຖວໆນີ້ແຫຼະພີ່ນ້ອງ ທົ່ງໄຮ່ທົ່ງນາ ສະອອນຜັກຄະນ້ານີ້ເດ້ ຜັກກວາງຕຸ້ງນີ້ ຕົ້ນໃຫຍ່ໆ ພີ່ນ້ອງ ເຫັນບໍ່? ເກັບໄປລວກກິນກັບປົ່ນກໍແຊບຢູ່ເດ້ນີ້ເນາະພີ່ນ້ອງ ເຫັນບໍ່? ເອົາແຕ່ຍອດມັນຫັ້ນນະພີ່ນ້ອງ. ສະອອນທ້ອງຟ້າງາມຂະໜາດເລີຍ ບັນຍາກາດຄັກ ຄັກຫຼາຍ ຄັກຫຼາຍ. ເຫັນບໍ່ພີ່ນ້ອງ ດອກທານຕາວັນກະ ເຂົາເຈົ້າບໍ່ໄດ້ຕ້ອງປູກແລ້ວ ມັນເປັນເຮືອ ມັນຕົກລົງມາແລ້ວມັນກະຂຶ້ນມາກະດອກບານເຕັມອີກແລ້ວພີ່ນ້ອງເອີຍ. ດອກທານຕາວັນເຂົາເຈົ້າບໍ່ໄດ້ປູກໃດ ມັນຂຶ້ນມາເອງເນາະ ແນວ ແມ່ນບໍ່ພີ່ນ້ອງເຈົ້າ? ບໍ່ ລົງໂຄງເຄງ. ເຂົາເຈົ້າເກັບກ່ຽວເບິດແລ້ວພີ່ນ້ອງເອີຍ ດອກທານຕາວັນແຖວນັ້ນກະ ແຕ່ກີ້ກໍເປັນທົ່ງດອກທານຕາວັນເນາະ. ແມ່ຕາວ່າຊິຍ່າງລົງໄປພຸ້ນລະ ຫຼືວ່າແມ່ຕາຊິກັບເມືອທາງນີ້ບໍ? ແມ່ນບໍ່ພີ່ນ້ອງ? ຄັກ ບັນຍາກາດພີ່ນ້ອງເອີຍ. ແມ່ຕາວ່າຊິຍ່າງໄປພຸ້ນ ລອງຍ່າງໄປເບິ່ງໜ້ອຍໜຶ່ງເນາະພີ່ນ້ອງເນາະ. ດອກທານຕາວັນກໍກຳລັງນະພີ່ນ້ອງ. ດອກເບິ່ງຜັກອັນນີ້ ກົກຜັກອັນກວາງຕຸ້ງນະ ແມ່ຕາລະຢາກເກັບເອົາເດ້. ຈັກເຂົາເຈົ້າຊິປູກອີ່ຫຍັງເນາະ. ເຂົາເຈົ້າກ່ຽວອອກແລ້ວ ເຂົາເຈົ້າກໍມາປູກໃສ່ຄືນອີກ. ບໍ່ຮູ້ຈັກວ່າເຂົາເຈົ້າປູກອີ່ຫຍັງ. ແມ່ຕາວ່າຊິຍ່າງລົງໄປເບິ່ງປ່າຜັກກາດແມ່ຕາ ປ່າດອກຜັກກາດ ປ່າຫັ້ນນະພີ່ນ້ອງ ຄືແມ່ຕາຖ່າຍຄລິບຜ່ານມາແລ້ວ ເກັບເອົາໄປເຮັດຊຸບ ເກັບໄປລວກກິນກັບປົ່ນກັບແຈ່ວ ໄປຜັດໃສ່ນ້ຳມັນຫອຍກໍແຊບເດ້. ໂອ້ຍ ເຫື່ອແຕກ ເຫື່ອແຕກນີ້ເດີພີ່ນ້ອງເອີຍ ຍ່າງກໍໄດ້. ດີ ຢາກໃຫ້ເຫື່ອອອກຫຼາຍໆ ແບບຊີ້ແຫຼະເນາະພີ່ນ້ອງ ຄ່ອຍມີແຮງນະພີ່ນ້ອງ. ບັນຍາກາດຄັກບໍ່? ແມ່ຕາວ່າຊິຍ່າງລົງໄປລຸ່ມພຸ້ນລະ. ຄັກຢູ່ໄດ໋ພີ່ນ້ອງເອີຍ. ຟ້າກໍແດດບົດ ແດດບົດເນາະພີ່ນ້ອງເນາະ. ແລ້ວແມ່ຕາກໍວ່າຊິຍ່າງລົງໄປພຸ້ນລະ. ອັນນີ້ກໍແມ່ນທົ່ງດອກທານຕາວັນ ເຈົ້າເກັບກ່ຽວແລ້ວລຽບຮ້ອຍ. ຕົວນັ້ນຄືກັນ ເຂົາເຈົ້າກໍກຳລັງຫວ່ານພືດຜົນເຂົາເຈົ້ານະ. ເຫັນບໍ່ພີ່ນ້ອງ? ດອກທານຕາວັນກໍດອກນ້ອຍໆ. ດອກຜັກກວາງຕຸ້ງ. ດອກໃຫຍ່ໆ ກາກໃຫຍ່ໆເນາະພີ່ນ້ອງ. ໂອ້ຍ ເກັບບໍ່ໄດ້. ຄລິບນີ້ກໍຄືເກົ່າພີ່ນ້ອງເອີຍ ບໍ່ມີຫຍັງ ຍ່າງຫຼິ້ນ ຍ່າງອອກກຳລັງກາຍຄືເກົ່າເດີພີ່ນ້ອງເດີ. ບໍ່ວ່າກັນ ຢ່າຟ້າວເບື່ອຟ້າວໜ້າແມ່ຕາເນາະ. ເປັນຈັ່ງໃດກໍໄດ້ພີ່ນ້ອງເອີຍ ເປັນຈັ່ງໃດກໍຂອບມົກຂອບໃຈນຳພໍ່ແມ່ພີ່ນ້ອງຫຼາຍໆ ທີ່ເຂົ້າມາຮັບຊົມ ຄອຍຕິດຕາມໃຫ້ກຳລັງໃຈແມ່ຕາ ກໍຂອບມົກຂອບໃຈເດີພີ່ນ້ອງເອີຍ ຂອບມົກຂອບໃຈຫຼາຍໆລະ. ທ້າຍຄລິບນີ້ແມ່ຕາກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໂຊກດີຕະຫຼອດໄປເດີ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນແຫຼະ. ໄປລະພີ່ນ້ອງ ເບິ່ງຜັກກວາງຕຸ້ງຕົ້ນນີ້ໃຫຍ່ໆ ພີ່ນ້ອງເຫັນບໍ່? ສະອອນເນາະ. ໄປລະພີ່ນ້ອງ.